ແຫ່ສົດບໍ່? ແຕ່ລະເຮືອນເນາະ. ແຕ່ລະເຮືອນນະ. ຟ້ອງແມ່ນລະບໍ່? ອັນນີ້ລະປະເພນີລາວເຮົາເນາະພີ່ນ້ອງ ເພາະວ່າໄດ້ແຫ່ແຕ່ລະເຮືອນເນາະ ໃຫ້ມັນຄົບ ເຮືອນລະຕົນສອງຕົນກໍວ່າກັນໄປພີ່ນ້ອງເນາະ ປະເພນີລາວເຮົາ. ແຕ່ວ່າເຮືອນໃດແລ້ວເນາະ ກໍໄດ້ຈັດພິທີ ກະເຊີນເພິ່ນຂຶ້ນຜູກຄໍຕໍ່ແຂນເຮືອນລະຕົນ. ຫຼັງຈາກແຫ່ແລ້ວກະ ຫຼືວ່າລົງວັດເນາະ ເອົາຕົນລົງໄປເຄນ ກະຖືວ່າປະເພນີຢູ່ບ້ານເຮົາ ກະແຕ່ພໍ່ແຕ່ແມ່ມາແຫ່ ຊິເວົ້າລະເຊິ່ງກິນເຫຼົ້າດູກເຫຼົ້າເນາະ. ຖ້າເຮົາບໍ່ເຮັດກະ ຮີດຄອງປະເພນີກະລືມ ເຮົາຕ້ອງໄດ້ເຮັດເນາະພີ່ນ້ອງເນາະ. ບ່າວແປງເກັບພາບບັນຍາກາດຂ້າງທາງເນາະ ແຕ່ວ່າຊິເປັນຕົວເມືອງ ຫຼືວ່າໝູ່ບ້ານເນາະ ກະໄດ້ເກັບພາບບັນຍາກາດໃຫ້ພີ່ໆນ້ອງໆໄດ້ເຫັນວ່າປະເພນີນີ້ຊິຄືເກົ່າບໍ່ເນາະ. ບາດນີ້ລະຊິໄດ້ຂຶ້ນເຮືອນຫຼັງນີ້. ຕູ້ຍວດ ຕູ້ຍວດຢູ່ພຸ້ນ. ມີຕູ້ຍວດຢູ່ກິນ. ແຫ່ສົດບໍ່? ແຕ່ລະເຮືອນເນາະ. ແຕ່ລະເຮືອນນະ. ຟ້ອງແມ່ນລະບໍ່? ອັນນີ້ລະປະເພນີລາວເຮົາເນາະພີ່ນ້ອງ ເພາະວ່າໄດ້ແຫ່ແຕ່ລະເຮືອນເນາະ ໃຫ້ມັນຄົບ ເຮືອນລະຕົນສອງຕົນກໍວ່າກັນໄປພີ່ນ້ອງເນາະ ປະເພນີລາວເຮົາ. ປະເພນີລາວພີ່ນ້ອງ ເພາະວ່າໄດ້ແຫ່ແຕ່ລະເຮືອນເນາະ ແຫ່ແຕ່ວານນີ້ຮອດມື້ນີ້ຍັງບໍ່ທົ່ວເດີພີ່ນ້ອງເດີ. ໂຕນີ້ກໍບ່າວແປງໄດ້ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເຫັນຂ້າງທາງເນາະ ເປັນປະເພນີບຸນນັ້ນປີໃໝ່ເນາະ ເພິ່ນກໍໃຫ້ໄດ້ເຮືອນລະຕົນ ແຕ່ວ່າເພິ່ນຊິເປັນໄປທຸກເຮືອນຫັ້ນລະພີ່ນ້ອງ ເພິ່ນຊິຂຶ້ນທຸກເຮືອນເນາະ. ມື້ນີ້ກໍຈັກຊິຄົບບໍ່ຄົບນະ ຫາເບິ່ງນຳກັນນະພີ່ນ້ອງເນາະ. ໂອ້ຍ ຕົ້ນນັ້ນກໍບໍ່ມີ. ຄລິບນີ້ກໍຫຼັງຈາກແຫ່ເສັດສິ້ນ ແລ້ວກໍລົງໄປເຄນຕົ້ນຢູ່ວັດເນາະ. ໂຕນີ້ກໍຈັດເປັນງານປີໃໝ່ສົງການຢູ່ບ້ານລາວງົວ ເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ໂຕນີ້ກໍບ່າວແປງເກັບພາບບັນຍາກາດໃຫ້ເຫັນເນາະ ໃຫ້ພີ່ໃຫ້ນ້ອງເຫັນທາງນອກ ແລະ ທາງໃນເນາະ. ຝາກເຂົ້າເປັນກຳລັງໃຈໃນຄລິບຕໍ່ໄປ ພີ່ນ້ອງເນາະ. ໄປກ່ອນ ພີ່ນ້ອງເນາະ. ຄລິບໜ້າ ຄລິບໜ້າ ພົບກັນໃໝ່ເນາະ.